ສວຍແຫຼະ 7 8 9 ໂມງແລ້ວຍັງບໍ່ທັນຕື່ນນອນເນາະ. ປາ ທີເຈ ໂອ້ ຈັກໂມງແລ້ວນີ້? ໄປຫຼິ້ນສະໄລເດີເມື່ອຄືນນີ້. ໄປ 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 ໄປ. ແມ່ກໍສ່ຳແມ່ ລູກກໍສ່ຳລູກເນາະ. ເອົາໄວ້ຊ່ວຍນາງກິນເຂົ້າ. ຈັ່ງໃດມື້ນີ້ຊິພາກັນໄປໃສ? ນອນ ໄປຢູ່ ຮະ? ນອນ. ນອນ. ໄປ ໄປ ອອກໜ້າວະ. ໄປ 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 ໄປ. ໂອ້ ຕາເວັນຂຶ້ນ. ໂອ້ຍ ໜ້າສວຍຕາ ດີໄປໃສລະບາດນີ້. ທີເຈ ຕື່ນແມ່ ກິນເຂົ້າແມ່. ຕື່ນເຊົ້າເຮັດຫຍັງແດ່? ກໍບໍ່ໄດ້ເຮັດຫຍັງ ກິນເຂົ້າ ກິນເຂົ້າແລ້ວກໍນອນ ນອນແລ້ວກໍຫາກິນ ຫາກິນແລ້ວກິນເຂົ້າເນາະ ເບິດເທົ່ານັ້ນລະວຽກ ບໍ່ຄ່ອຍໄດ້ຫາເງິນຊ່ວງນີ້ ເງິນກໍບໍ່ຄ່ອຍມີເນາະ. ມັນຈະເຂົ້າໄປ ກິນເຂົ້າແລ້ວກໍຫາກິນຕໍ່ ຫາເຊົ້າກິນຄ່ຳວ່າຊັ້ນຊະ ເຮືອນກໍບໍ່ມີບ່ອນຢູ່ລະ. ອີຫຍັງຂອງກິນ? ນີ້ຈະເປັນຈິ້ງຫຼີດ ເພິ່ນໄດ້ຈິ້ງຫຼີດມານີ້ ມີແຕ່ ບໍ່ແມ່ນຈິລໍເດ້ ຈິ້ງຫຼີດ ກິນຮອກຕາມປ່າຕາມດົງ ແລ້ວກະໜໍ່ໄມ້. ນີ້ເດ້ ຈິ້ງຫຼີດກັບແກງໜໍ່ໄມ້ ຫາມື້ວານນີ້ແຫຼະ ລົງໄປແລ້ວ ຫາໜໍ່ໄມ້ ຖືວ່າໄດ້ຫຼາຍພໍສົມຄວນ ກໍໄດ້ຂາຍແດ່ ຖືວ່າໄດ້ເງິນຊື້ເກືອກັບໝາກພິກ. ກະໂຕກຫັກນະ ກະໂຕກແຕກລະ. ເຈມາກິນເຂົ້າເດີ. ເຈຈາໃຫ້ນຳ ໜໍ່ຈະຊ່ອງເນາະ. ເອົາລະ ນະ ຈຳຄືນນະມັນ ໄປເຍືອງ ຈຳຄືນຢູ່. ຮະ ອັນຄືລະບັງ ມັນນີ້ລະ ອັນຄືອັນທະເລວ. ຫຼັງຈາກກິນເຂົ້າກິນນ້ຳແລ້ວກະບໍ່ໄດ້ເຮັດຫຍັງດອກມື້ນີ້ ບໍ່ໄດ້ອອກໜ້າເນາະ. ໂຫ ະວ່າພັກຜ່ອນ ມື້ວານນີ້ກໍຫາໜໍ່ໄມ້ ດຽວມື້ອື່ນອີກຈັ່ງຊິອອກນາໄປຫາເລາະເບິ່ງ ຖ່າຍຄລິບ. ອອກນາຝົນກໍບໍ່ໄດ້ຕົກ ແບບວ່າເຮັດຫຍັງກໍບໍ່ໄດ້ເລີຍ ຝົນບໍ່ຕົກນີ້ນະ. ປີນີ້ຫັ້ນຊ່ວຍແດ່ ອັນນັ້ນເຮັດນາເນາະ ປົກກະຕິຫັ້ນປານນີ້ຫັ້ນໄດ້ຕົກກ້າແລ້ວ ແຕ່ວ່າຕອນນີ້ຫັ້ນຍັງບໍ່ໄດ້ຫວ່ານກ້າຕົກກ້າເລີຍເນາະ. ໜ້າຈະເປັນພຸ້ນແຫຼະ ສິ້ນເດືອນນີ້ ຖ້າເບິ່ງສິ້ນເດືອນນີ້ ພໍ່ແມ່ພີ່ນ້ອງເອີຍ ຖ້າເບິ່ງສິ້ນເດືອນນີ້ແຫຼະ. ຄັນວ່າເບິດສິ້ນເດືອນນີ້ ເບິດອີກເດືອນຕອນນັ້ນ ຝົນບໍ່ຕົກ ກໍຄືຊິໄປຫາເຮັດງານຢູ່ຝັ່ງໄທພຸ້ນແຫຼະເນາະ. ບໍ່ຮູ້ວ່າພີ່ນ້ອງຝັ່ງໄທເຮົາ FC ຝັ່ງໄທ ບໍ່ຮູ້ວ່າຊິຕ້ອນຮັບຢູ່ບໍ່ເດ້ເນາະ ໄປຫາເຮັດງານ ງານສອກງານສວນ ຫຼືວ່າງານຫຍັງກໍແລ້ວແຕ່ ບໍ່ຕິບໍ່ເລືອກເນາະ ພໍ່ແມ່ພີ່ນ້ອງ ເຮັດໄດ້ທຸກຢ່າງເບິດ ບໍ່ວ່າຈະເປັນງານສວນທຸລຽນ ງານສວນສົ້ມນະ ກະເຮັດໄດ້ເບິດເນາະ ເພາະວ່າຢູ່ບ້ານກະບໍ່ຮູ້ຈັກ ບໍ່ຮູ້ວ່າຊິຫາເງິນແບບໃດເນາະ. ບາງທີກະຄັນວ່າຝົນຕົກກະເຮັດໄຮ່ເຮັດນາ ຖ້າວ່າໜ້າແລ້ງຝົນບໍ່ຕົກກະໄປຫາເຮັດງານຢູ່ຝັ່ງໄທພຸ້ນແຫຼະພີ່ນ້ອງເອີຍ. ພາລູກເຕົ້າໄປຫາເຮັດງານສວນ ເຮັດພາສປອດເຮັດຫຍັງຮຽບຮ້ອຍເນາະ ໄປຕາມຖືກກົດໝາຍຈັ່ງສະບາຍສະດວກເນາະ ພໍ່ແມ່ພີ່ນ້ອງ. ໄປເບິ່ງເມືອງໄທຄືຊິມ່ວນເນາະ ຝັ່ງນັ້ນ ຫຼືວ່າຢູ່ແຖວໃດກະແລ້ວແຕ່ເນາະ. ດຽວຄັນວ່າຊິໄປຫາເຮັດງານຢູ່ໄທ ຫຼືວ່າໄປຢູ່ໃສ ກະຊິຖ່າຍໃຫ້ FC ເບິ່ງ ຊິຖ່າຍຕະຫຼອດທຸກຊ່ວງ ທຸກຊ່ວງກ້າວຫັ້ນນະເນາະ. ຫັ້ນແຫຼະ ຊິຖ່າຍໃຫ້ FC ເພາະວ່າອະນາຄົດເຮົາຂ້າງໜ້າບໍ່ຮູ້ວ່າຊິເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ. ມັນຊິລົ້ມ ຫຼືວ່າຊິໄດ້ໄປຕໍ່ກັບການເຮັດ YouTube ນີ້ເນາະ ກະບໍ່ໝັ້ນຄົງປານໃດ. ໄດ້ເງິນ YouTube ໄດ້ພໍໄດ້ພໍກິນ 1000 2000 ນີ້ກະເບິດໃຊ້ ບໍ່ພໍຊື້ເກືອແປ້ງນົວ ເຮັດຊື້ກິນແດ່ ກັບເຂົ້າກະແພງເນາະ. ກະອັນນີ້ກະຫາກິນຫາຫຍັງແດ່ ຄັນວ່າຊື້ຫຼາຍກະ ໂອ້ ພໍ່ແມ່ພີ່ນ້ອງເອີຍ ນັ້ນແຫຼະ. ຄັນວ່າເຫັນຢູ່ໃສກະທັກທາຍກັນເດີ ຝົນບໍ່ຕົກຊ່ວງນີ້. ຈົບຄລິບ ພໍ່ແມ່ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງ. ຖ້າວ່າຄລິບນີ້ຮອດ 100,000 ຊັບ ຫຼື ລ້ານຊັບ ກະໜ້າຊິເຮັດອາຊີບຖ່າຍຄລິບ ຖ່າຍ YouTube ນີ້ແຫຼະ. ແຕ່ວ່າຄັນບໍ່ຮອດ 100,000 ຊັບ ຫຼືວ່າອະນາຄົດເບິດແລ້ວ ພໍ່ແມ່ພີ່ນ້ອງ ໜ້າຈະໄປຫາເຮັດງານຢູ່ຝັ່ງໄທພຸ້ນແຫຼະເນາະ. ອາຊີບບໍ່ໝັ້ນຄົງ ເຮັດຫຍັງກະເຮັດໄປ ໄດ້ຫຍັງກະກິນເນາະ ນັ້ນແຫຼະ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ພວກເຮົາແດ່ເດີ ພໍ່ແມ່ພີ່ນ້ອງ. ຖ່າຍດ້ວຍຄວາມບັນເທີງໃຫ້ FC ເບິ່ງນັ້ນແຫຼະເນາະ. ເອົ້າ ຈົບຄລິບໄປກ່ອນ ຄລິບນີ້ໜ້າຈະພັກຜ່ອນກ່ອນ ແລ້ວບາງທີກະຊິໄປຫາຖ່າຍແຖວນີ້ກ່ອນແຫຼະ.